6950 ຄິວ. ລວມທັງໝົດເນາະ. ຄິວເທົ່າໃດບັດນີ້? ບໍ່ແມ່ນ 50 ຄິວ 5 ແມັດກ້ອນ 50 ແມັດກ້ອນ. ລວມ 7 ຄິວ 950 ແມັດກ້ອນ. ບໍ່ແມ່ນຄິວ ຕົວນີ້ແມັດກ້ອນ. ແມັດກ້ອນ. ມັນອອກແລ້ວເດ້ 7 ຄິວນີ້ 950 ແມັດກ້ອນ. ທັງໝົດເນາະ. ເອີ ທັງໝົດ. ນີ້ເນາະ ທັງໝົດ. ເປັນເງິນແວບແລ້ວຫົວໜ້າ. ຄົບບໍ່ພໍ່ຕາສ່ຳນີ້? ຖາມຫົວໜ້າກ່ອນລາຄາ. ຄົບເນາະ. ຖືວ່າຈົບເຮືອນຫຼັງໜຶ່ງ. ໂດຍ. 10,000 ກີບເນາະ. ແມ່ນແຫຼະ. ໂອເຄ ຕອນແລງຢ່າລືມໂທຫາເດີ. ໂອເຄ ໂອເຄ ໂອເຄ. ມີຄຳຕອບພຸ້ນນະມື້ແລງ. ໂອເຄ ໂທຫາເບີນີ້ແຫຼະ. ໂອເຄ ເອົາ ສະບາຍດີພີ່ນ້ອງ ສະບາຍດີ ບັນຍາກາດຍາມເຊົ້າຄືເກົ່າພີ່ນ້ອງ. ຕອນນີ້ບ່າວໄທບ້ານນອກເນາະ ກຳລັງຊິໄປຖາມເບິ່ງເຖົ້າແກ່ຂາຍໄມ້ເນາະ ຂາຍໄມ້ເຮືອນນັ້ນແຫຼະ ໃຫ້ພໍ່ຕາເນາະພີ່ນ້ອງ ຢູ່ບ້ານແກ້ງທອງເນາະ ໄກຈາກບ້ານບ່າວໄທບ້ານນອກປະມານ 5-6 ຫຼັກນີ້ແຫຼະພີ່ນ້ອງເນາະ. ນີ້ມາກັບພໍ່ຕາສອງຄົນເນາະ. ເອົາ ສະບາຍດີພໍ່ຕາເນາະ. ວັນນີ້ເຮົາມາຖາມເບິ່ງໄມ້ເນາະ ວ່າໄມ້ເພິ່ນຂາຍຈັ່ງໃດ ຄິວຈັ່ງໃດເນາະ. ເຮົາກໍບໍ່ຈັກ ດຽວເຮົາກໍຕ້ອງໄປຖາມຜູ້ຂາຍໄມ້ກ່ອນພີ່ນ້ອງ ວ່າເພິ່ນຂາຍໄມ້ຄິວຈັ່ງໃດພີ່ນ້ອງເນາະ. ນີ້ແຫຼະເນາະ ຢູ່ບ້ານນີ້ເນາະພີ່ນ້ອງ. ໄປ ດຽວເຮົາໄປຖາມເບິ່ງເນາະ ໄປຖາມນຳກັນເບິ່ງພີ່ນ້ອງ. ໂອ້ ມື້ນີ້ອາກາດຮ້ອນແດດແລ້ວພີ່ນ້ອງເອີຍ. ໂອ້ ຄືວ່າແຫຼະພີ່ນ້ອງ ທຸກຢ່າງຊຸມື້ນີ້ເນາະ ເຄື່ອງຂອງອີ່ຫຍັງກໍແພງ ແພງພີ່ນ້ອງ. ດຽວເຮົາມາຖາມເບິ່ງກ່ອນວ່າເພິ່ນຂາຍຈັ່ງໃດໄມ້ເນາະ. ນີ້ລະພີ່ນ້ອງເນາະ ໄມ້ເພິ່ນຂາຍ ນີ້ລະຮ້ານຂາຍໄມ້ເນາະ. ພໍ່ຄ້າໄມ້ພາມາເບິ່ງໄມ້ຢູ່ເຮືອນເພິ່ນເນາະ ບັດນີ້. ໄປແລ້ວທາງໃດ? ໂອ້ ພາມາເບິ່ງເສົາເຮືອນເນາະ ໄມ້ ພວກໄມ້ແປ້ນໄມ້ຫຍັງກະຢູ່ຮ້ານລາວຢູ່ນອກເນາະ ລາວຂາຍຢູ່ນອກກໍມີ ແຕ່ວ່າພວກເສົາເພິ່ນຊິຂາຍຈັ່ງໃດ? ເອົາ ໄປແມັດເທົ່າໃດຢູ່? ໄປແມັດເທົ່າໃດ? ເທົ່າ 4 ແມັດ. 4 ແມັດຄືກູຕິ ຫ້າມລົງທຸກກະດາດ 3 ແມັດ 5. ເຈາະກັນຄືອັນຕິດເສົາອັນ ເຈາະຕິດເສົາ ນີ້ກະຕິມານຳ ກະຕິ ມານຳ ກະຕິມານຳນຳຊັ້ນ ມານຳ 3 ແມັດ ບໍ່ຮອດ 4 ແມັດຊ້ຳເນາະ. ຕອນນີ້ແມ່ນກຳລັງຈົດເບິ່ງເນາະ ແລ້ວກະເຊັກເບິ່ງໄມ້ເນາະ ວ່າຊິເອົາຈັກຄິວ ຈັກຄິວພີ່ນ້ອງ. ດຽວຈັກໜ້ອຍເຮົາຊິອ່ານໃຫ້ທຸກຄົນເບິ່ງເນາະ. ກຳລັງຖາມເບິ່ງ. 5 ຄູນ 10 5 ແມັດ 4 ຄິວ. 5 ຄູນ 20 7 ແມັດ ຫ້າໂຕ 350. ມາຫຍັງອັນນີ້ 5 ຄູນ 15 6 ແມັດ ຫ້າໂຕ 222. 5 ຄູນ 15 ຍາວ 5 ແມັດ 10 ໂຕ 375. 2 ເຊັນ ໜາ 20 ຍາວ 5 ແມັດ 3 ຄິວ ລວມທັງໝົດ 7950 ຄິວ. ລວມທັງໝົດເນາະ. ຄິວເທົ່າໃດບັດນີ້? ບໍ່ແມ່ນ 50 ຄິວ 5 ແມັດກ້ອນ 50 ແມັດກ້ອນ. ລວມ 7 ຄິວ 950 ແມັດກ້ອນ. ບໍ່ແມ່ນຄິວ ຕົວນີ້ແມັດກ້ອນ. ແມັດກ້ອນ. ມັນອອກແລ້ວເດ້ 7 ຄິວນີ້ 950 ແມັດກ້ອນ ທັງໝົດເນາະ. ເອີ ທັງໝົດ. ນີ້ເນາະ ທັງໝົດ. ເປັນເງິນແວບແລ້ວຫົວໜ້າ. ຄົບບໍ່ພໍ່ຕາຊ່ຳນີ້? ຖາມຫົວໜ້າກ່ອນລາຄາ. ຄົບເນາະ. ຖືວ່າຈົບເຮືອນຫຼັງໜຶ່ງ. ໂດຍ. ໂອເຄພີ່ນ້ອງ ຖືວ່າຈົບເຮືອນຫຼັງໜຶ່ງ. ດຽວຖາມຟັງເຖົ້າແກ່ເພິ່ນເວົ້າກ່ອນວ່າຄິວເທົ່າໃດ ບັດນີ້. ດຽວເພິ່ນກໍຍັງໂທຫາກ່ອນ. 7 ຄິວ 950 ແມັດກ້ອນ. ອາລວງ ອັນນ່າ ມາລະຊ່ວຍຕັງອາດອນແດ່. ອັນນ່າ 5 ຄູນ 10 5 ຄູນ 10 ຍາວ 5 ແມັດ 4 ຄິວ. ກິນເອົາດາກຢູ່ແຍງຢູ່ ກໍໄປເບິ່ງປະໄມ້ໜ້ອຍ. 5 ຄູນ 20 ແດ່ ຍາວ 7 ແມັດ ຫ້າໂຕ. 5 ຄູນ 15 6 ແມັດ ຫ້າໂຕ. 5 ຄູນ 15 ຍາວ 5 ແມັດ 10 ໂຕ. 2 ຄູນ 20 ຍາວ 5 ແມັດ 3 ຄິວ. ໂຕໃດຍັງບໍ່ໄດ້? ໂຕນີ້ ໂຕນີ້ຍັງບໍ່ໄດ້. ໂຕອີຫຍັງເກາະ? 2 ຄູນ 20 2 ຄູນ 20 ເອີ ແປ້ນປູວ່າຊັ້ນຊະ ຄັນວ່າ ແປ້ນປູເນາະ ບ້ານເຮົາແປ້ນປູ ແປ້ນປູແປ້ນຝາອັນດຽວ. 3 ຄິວນີ້ຍັງບໍ່ໄດ້ເນາະ. ເອີ 3 ຄິວຍັງບໍ່ໄດ້. ແຕ່ວ່າໂຕອື່ນຍັງບໍ່ໄດ້ ໂຕອື່ນໄດ້ໝົດ. ໄດ້ໝົດແລ້ວໂຕອື່ນ. ໂຕອື່ນໄດ້ໝົດ. ແລ້ວກະເສົານີ້ປະມານ 5 ມື້ໄດ້ບໍ່? ໄດ້ ໄດ້ ເສົາ 5 ມື້. 5 ມື້ໄດ້ແທ້ເນາະ 5 ມື້ເນາະ. ໄດ້ ໄດ້ ເອີ 5 ມື້ ອາທິດໜຶ່ງວ່າຊະ ວ່າລວມອາທິດໜຶ່ງວ່າຊະ. ເອົາ ຊັ້ນຈົດເລີຍນີ້ ເສົາ ສາມເສົາ. ລາຄາຍັງບໍ່ຕົກແຕກເດີ ລາຄາສາມເສົາເດີ ຍັງຖາມຊ່າງເດີ ຊ່າງຜູ້ເລື່ອຍເດີ. ບໍ່ໄດ້ມີຫຍັງໂທຫາດອກ ປະສານກັນດອກ. ອັນເສົານີ້ຍັງບໍ່ຮູ້ຈັກລາຄານະ ຈັກຊ່າງຊິເອົາເທົ່າໃດ ພວກເລື່ອຍນະ. ເສົາ 18 ລະ 18 ຄູນ 18 ຍາວ 18 ຄູນ 18 ຍາວ 4 ແມັດບໍ່? 4 ແມັດ 20 ເນາະ. ເບິ່ງເດີນະ 4 ແມັດ 20 420 ເບີເຈົ້າເດ້ ເທົ່າໃດເບີເຈົ້າ? 923 923 689 689 26 26. ໂອເຄ ໂອເຄ ມີຫຍັງໃດຊຸເຈົ້າ ອັນນ່າ ຫາເສົາບໍ່ໄດ້ແຫຼະ ອັນນ່າ ຂ້ອຍ ອັນນັ້ນໂທບອກຂ້ອຍ ຂ້ອຍຊິ ອັນນ່າ ຫາ ອັນນັ້ນ ພວກເລື່ອຍ. ເລື່ອຍເລີຍກໍໄດ້ ສັ່ງເຂົາເລື່ອຍເລີຍ. ໂອເຄ ໂອເຄ ຕອນແລງເຂົາມາແຕ່ວຽກ ຕອນແລງຊິໄປລົມນຳເຂົາ ແລ້ວມີຫຍັງດຽວຂ້ອຍ ອັນ ໂທບອກ. ເອີ ລາຄາມັນນະ ລາຄາເຈົ້າຍັງຊິແຈ້ງຕາມຫຼັງເນາະ. ເອີ ຖືວ່າລາຄາເຈົ້າຍັງຊິແຈ້ງຕາມຫຼັງ. ອັນນີ້ໄມ້ເບິ່ງ ໄມ້ແຈ້ງດີໆເລີຍກໍໄດ້ ໄມ້ນະ. ແຕ່ວ່າໄມ້ສ່ຳນີ້ຖືວ່າຄົບເຮືອນຫຼັງໜຶ່ງແລ້ວເນາະ ໄມ້ສ່ຳນີ້. ແຕ່ວ່າລາຄາແມ່ນເພິ່ນຍັງບໍ່ທັນໄດ້ແຈ້ງເທື່ອ ດຽວເພິ່ນຊິໂທຫາອີກທີເດີ. ນີ້ເນາະ ພີ່ນ້ອງເນາະ. ບໍ່ຄິວມາແລ້ວ ອາຫຼວງ. ຖາມເຂົາເບິ່ງເດີ ຖາມເຂົາເບິ່ງໂລດວ່າຄິວເທົ່າໃດ ຂ້ອຍຈັ່ງຊິຮູ້ລາຄາ. ຄິວ 6 ລ້ານ ຄິວໜຶ່ງ. ຄິວ 6 ລ້ານ. ບໍ່ໄດ້ຫຼຸດເລີຍບໍ່? ຫຼຸດ ບໍ່ຫຼຸດວ່າ. ວ້າ ບໍ່ຫຼຸດເລີຍ ເອົາຄົບ ກໍຍັງບໍ່ຫຼຸດ. ຮະ ຫຼຸດ ເອີ ຊາເລີຍ. ຟັງເບິ່ງກ່ອນ. 4 ລ້ານ 9 ອັນນ່າ 5 ລ້ານ 9 ຄິວໜຶ່ງ 5 ລ້ານ 9 ຫຼຸດໄດ້ຢູ່ຊ່ຳນັ້ນ. 5 ລ້ານ 9. ນ້ຳມັນກໍແພງດຽວນີ້ ເອີ 5 ລ້ານ 9. ເອີ ນ້ຳມັນດຽວນີ້ ແຕ່ເກົ່າລະມີແຕ່ 5 ລ້ານ 7 ແຕ່ເກົ່າ. ເທົ່າໃດເພິ່ນຫຼຸດໃຫ້ 5 ລ້ານ 9? ແມ່ນລະ. ໂອ້ 5 ລ້ານ 8 ກໍບໍ່ໄດ້ບໍ່? ໂອ້ ຂໍເບິ່ງດູ 5 ລ້ານ 8 ຫາ. 5 ລ້ານ 8 ເພິ່ນຕໍ່ໄດ້ບໍ່? 5 ລ້ານ 8 5 ລ້ານ 8 ໄດ້ບໍ່? 5 ລ້ານ 8 ຫາ ຊິເອົາເລີຍ 5 ລ້ານ 8 ນະ. ເພາະວ່າຂ້ອຍກໍຍັງຖາມຜູ້ໃຫຍ່ເພິ່ນກ່ອນ. ໄດ້ບໍ່ 5 ລ້ານ 8? ໂອ້ ນັ້ນຮຽບຮ້ອຍ. ເພິ່ນວ່າແນວໃດ? ຖາມດູ ວ່າແນວໃດ ວ່າໃໝ່ດູ. ໄດ້ບໍ່ 5 ລ້ານ 8 ນະ? ເພິ່ນຕໍ່ 5 ລ້ານ 8 ໄດ້ບໍ່ ຄິວໜຶ່ງນະ? ສົ່ງຕົວໃດກ່ອນກໍໄດ້ ວ່າຄວາມໝາຍວ່າຄິວນະ ຫຼຸດບໍ່ນະ? ຫຼຸດໄດ້ຢູ່ 5 ລ້ານ 8 ລະວ່າຊິໄປສົ່ງຕົວນີ້ກ່ອນ ແລ້ວເອົາເງິນຕົວນີ້ກ່ອນ ບັດຕົວນີ້ກໍອັນນ່າ ໄປສົ່ງອັນນ່າ ສົ່ງອັນ ມາຫຍັງອັນນີ້ ແລະ ເພິ່ນວ່າອັນແປ້ນປູ ວ່າແບບພາສາບ້ານເຮົາລະແປ້ນປູນີ້ ແລະ ສົ່ງນຳຫຼັງຕົວນີ້ ແລະ ເອົາເງິນນຳຫຼັງຕົວນີ້ ອາດຈະສົ່ງຕົວນີ້ ແລະ ອັນເອົາເງິນກ່ອນຕົວນີ້ ວ່າແນວນັ້ນ. ເອົາຈັ່ງຊີ້ ໄລ່ລວມໝົດເລີຍ ແລ້ວກະເງິນຕົກເທົ່າໃດ ແລ້ວກະຄ່ອຍຈ່າຍບາດດຽວ ບາດແລ້ວ ສົ່ງໃໝ່ຄົບແລ້ວຄ່ອຍຈ່າຍບາດດຽວໄດ້ບໍ່ ແບບນີ້? ໂອ້ ລະວ່າກັນ ໃຫ້ໄດ້ອັນນ່າ ແປ້ນນີ້ ແປ້ນອັນນີ້ ຈ່າຍບາດດຽວ ອັນນີ້ແປ້ນ ສົ່ງໃໝ່ຄົບແລ້ວກໍມາຈ່າຍບາດດຽວ ນີ້ ໃຫ້ຈ່າຍ. ເອົາ ໄລ່ເບິ່ງທັງໝົດເທົ່າໃດ ຂ້ອຍຢາກຮູ້ວ່າລາຄາໝົດເທົ່າໃດ ຂ້ອຍຈັ່ງຊິໄປແຈ້ງເຂົາເຈົ້ານະ ໄລ່ເບິ່ງກ່ອນ. ມີແນວນັ້ນແຫຼະ ວ່າຍັງເຊົ້ານີ້ມັນຕ້ອງແຕກ ຕົວນີ້ຈະຮູ້ຈັກແລ້ວຕົວນີ້. ຍັງເຊົ້າຍັງຮູ້ ຕອນແລງເຮົາຈະອັນນ່າ ມີຄຳຕອບ ຕອນແລງເຊົ້າ ລວມມາເລີຍເຊົ້ານີ້. ຕອນແລງມີຄຳຕອບ ລວມມາເລີຍເງິນທັງໝົດ. ມື້ລວມທັງໝົດ ທັງເຊົ້າທັງໃໝ່ນີ້. ໂອເຄ ໂອເຄ ຊັ້ນ ບໍ່ ເຊົ້າເຮົາຊິໄປຫາເຂົາ ໃຫ້ເຂົາເລື່ອຍໃຫ້ຢູ່ດົງເຮົານະ. ເຊົ້າ 50 ຄູນ ຕອນນີ້ເຮົາຊິມາຄູນເບິ່ງວ່າເງິນຕົກເທົ່າໃດເນາະ ທັງເບິດ 46 ລ້ານ 1 ແສນ 10 ພັນ. ເຊົ້າຍັງບໍ່ໄລ່ ເຊົ້າ ເຊົ້າຍັງບໍ່ໄລ່. 46 ລ້ານ 46 ລ້ານ 46 ລ້ານເທົ່າໃດ 1 ແສນບໍ່ 10 ພັນ. 46 ລ້ານ 1 ແສນ 10 ພັນກີບເນາະ. ຄັນລວມເຊົ້ານີ້ເທົ່າໃດ ເຊົ້ານີ້? ຈັ່ງຫວະ ເຊົ້ານີ້ຍັງບໍ່ທັນອັນນັ້ນນະ ລົມກັບອັນນັ້ນ ພວກເລື່ອຍນັ້ນ ຍັງບໍ່ທັນລົມກັບພວກເລື່ອຍເນາະ. ຕອນແລງລະມີຄຳຕອບເຊົ້ານີ້. ໂອເຄ ຖືວ່າເຊົ້ານະ ຕອນແລງມີຄຳຕອບເນາະ. ແຕ່ວ່າພວກໄມ້ຕ່າງໆນີ້ແມ່ນເທົ່ານີ້ເນາະ. ແມ່ນແຫຼະ. ໃຊ່ປະ? ອ້າວ ລະຫັດເຂົ້າແຫຼະ. ໂອເຄ ບາດນີ້ເນາະ ເຮົາຈັ່ງຮູ້ລາຄາ ແລ້ວກະບ່າວໄທບ້ານນອກຮູ້ລາຄາ ແລ້ວກະຈັ່ງຊິມາບອກຜູ້ໃຫຍ່ເພິ່ນເນາະພີ່ນ້ອງ. ນີ້ເນາະ ນີ້ເນາະ ຍັງບໍ່ລວມເສົາເນາະ ເສົາຍັງສາມໂຕເນາະ. ແມ່ນແຫຼະ. 46 ລ້ານ 1 ແສນ 10 ພັນກີບເນາະ. ແມ່ນແຫຼະ. ໂອເຄ ຕອນແລງຢ່າລືມໂທຫາເດີ. ໂອເຄ ໂອເຄ ໂອເຄ. ມີຄຳຕອບພຸ້ນນະມື້ແລງ. ໂອເຄ ໂທຫາເບີນີ້ແຫຼະ. ໂອເຄ ໂອເຄ ໄດ້ແລ້ວພີ່ນ້ອງ. ໄປພໍ່ຕາບັດນີ້. ໂອເຄເນາະ ຍັງຖ້າເພິ່ນເລື່ອຍເສົາເນາະພີ່ນ້ອງ. ບັດແລ້ວສົ່ງໃໝ່ຄົບທຸກຢ່າງຮຽບຮ້ອຍ ຈຶ່ງຈ່າຍເງິນບາດດຽວໄດ້ເນາະ. ໄດ້ ໄດ້ ໄດ້. ໂອເຄ ເອົາຈັ່ງຊັ້ນພີ່ນ້ອງ. ເອົາ ໂອເຄ ຂອບໃຈ. ຂອບໃຈກັນ. ເອົາ ພີ່ນ້ອງ ມື້ນີ້ບ່າວໄທບ້ານນອກກັບພໍ່ຕາເນາະ ໄປຖາມເບິ່ງໄມ້ເນາະ ທີ່ເພິ່ນຂາຍ. ໂອ້ ແພງຄັກພີ່ນ້ອງເນາະ. ຜູ້ໃດກະເວົ້າໃສ່ວ່ານ້ຳມັນຂຶ້ນນີ້ແຫຼະ ນ້ຳມັນແພງ ເພິ່ນກໍເລີຍຂາຍເຄື່ອງຂອງທຸກຢ່າງກໍແພງຂຶ້ນເນາະພີ່ນ້ອງເນາະ. ທີ່ໄປຖາມໄມ້ມາມື້ກີ້ນີ້ກະຕົກຢູ່ 46 ລ້ານ 1 ແສນ 10 ພັນກີບເນາະ ສະເພາະໄມ້ເນາະ. ແຕ່ວ່າເສົາແມ່ນເພິ່ນຍັງບໍ່ທັນໄດ້ເລື່ອຍເທື່ອເນາະ. ຖ້າລວມເສົາແລ້ວກໍປະມານຕົກຢູ່ປະມານ 50 ນີ້ແຫຼະພີ່ນ້ອງ 50 ລ້ານເນາະ. ຄິດວ່າປະມານນັ້ນແຫຼະພີ່ນ້ອງເນາະ ປະມານຢູ່ 50 ລ້ານນີ້ແຫຼະ. ໂອ້ ເຄື່ອງຂອງຊຸມື້ນີ້ແພງຫຼາຍຂຶ້ນພີ່ນ້ອງເອີຍເນາະ. ແຕ່ກະຈຳເປັນເນາະ ຖ້າເຮົາບໍ່ຊື້ກະເຮົາບໍ່ໄດ້ເຮັດເນາະ. ຄັນເຮົາບໍ່ໄດ້ຊື້ກະຄືບໍ່ໄດ້ເຮັດອີ່ຫຼີເນາະ. ຈັກຊິໄປຫາໃສໄມ້ ແຖວບ້ານກະບໍ່ຄ່ອຍໄດ້ມີເນາະ. ແຖວບ້ານບ່າວໄທບ້ານນອກນີ້ ສ່ວນຫຼາຍໄມ້ນີ້ຈະຕ້ອງໄດ້ຊື້ເອົາຕະຫຼອດເນາະ. ຜູ້ທີ່ເຮັດເຮືອນເຮັດຊານກະຕ້ອງໄດ້ຊື້ ຄືບໍ່ຄືແຕ່ກີ້ເນາະ. ແຕ່ກີ້ນີ້ພວກໄມ້ອີ່ຫຍັງຕ່າງໆ ອີ່ຫຍັງນີ້ຫຼາຍເນາະ ຢູ່ແຖວບ້ານນີ້ເນາະ ເລື່ອຍເອົາເອງກໍໄດ້. ແຕ່ວ່າຊຸມື້ນີ້ມັນກໍເບິດແລ້ວພີ່ນ້ອງເອີຍ ພວກໄມ້ຫຍັງກໍບໍ່ໄດ້ເນາະ ເຮົາຕ້ອງຈຳເປັນໄດ້ຊື້ພີ່ນ້ອງເນາະ. ເອົາ ຄລິບນີ້ກໍບ່າວໄທບ້ານນອກກໍອັດຄລິບໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງເນາະວ່າ ອັນລາຄາໄມ້ເທົ່ານັ້ນເທົ່ານີ້ເນາະ. 40 50 60 ລ້ານເນາະ ປະມານນັ້ນ. ແລ້ວກະເດີ່ນແມ່ນເຮົາກະປັບເປັນທີ່ລຽບຮ້ອຍແລ້ວເນາະ ໜ້າດິນຂອງເພິ່ນເນາະ ກະຊິປະມານນັ້ນແຫຼະພີ່ນ້ອງເນາະ. ນີ້ແລ້ວແລ້ວ ອັນນີ້ປັບໜ້າດິນມື້ເຊົ້ານີ້ 3 ລ້ານເນາະພີ່ນ້ອງ ຈ່າຍເປັນທີ່ລຽບຮ້ອຍແລ້ວ. ອັນນີ້ສາມາດຕັ້ງເຮືອນໄດ້ແລ້ວໝ່ອງນີ້ເນາະ. ນີ້ພໍ່ຕາກໍມານອນອັນເຮືອນຫຼັງນ້ອຍໆນີ້ແຫຼະ. ດຽວມາຖາມເພິ່ນກ່ອນ. ໄດ້ພໍ່ຕາ ແພງບໍ່ໄມ້? ແພງ. ແພງເນາະ. ໂດຍ. ຈັກລ້ານ? ໂອ້ 46 ລ້ານນະ. 46 ລ້ານເນາະ 110,000 ກີບເນາະ. ໂດຍ. ຍັງບໍ່ລວມເສົາເນາະພີ່ນ້ອງ. ຍັງບໍ່ລວມເສົາ. ຍັງບໍ່ລວມເສົາ ຍັງບໍ່ລວມອັນສັງກະສີ. ສີ ປະຕູປະຕອງ. ປະຕູຍັງບໍ່ທັນໄດ້ລວມເນາະ. ຍັງ. ໂອ້ ຖ້າຄິດວ່າເຮືອນພໍ່ຕານີ້ກໍຊິຕົກຢູ່ປະມານ 100 ກວ່າລ້ານແຫຼະ ຖ້າແລ້ວເນາະ. ຖ້າແລ້ວເສັດ ຢູ່ໄດ້ເລີຍກໍຖືວ່າຕົກວ່າ 100 ກວ່າລ້ານແຫຼະພີ່ນ້ອງເນາະ. ຖືວ່າແພງເນາະຊຸມື້ນີ້ ສົມກັບເງິນເຟີ້ນີ້ແຫຼະເນາະ ເງິນມັນເຟີ້ແຮງກໍເລີຍວ່າແພງເນາະ. ຄັນຄືແຕ່ກີ້ນີ້ 50 60 ກໍໄດ້ເລີຍເຮືອນຢູ່ເນາະ 50 60 ລ້ານນີ້ຖືວ່າຄົບໝົດທຸກຢ່າງເນາະ. ໂດຍ. ແຕ່ຊຸມື້ນີ້ 50 60 ລ້ານ ສະເພາະໄມ້ເສົາ ໄມ້ແປ້ນເນາະ ສັງກະສີຍັງບໍ່ທັນລວມ. ຖ້າລວມເບິດທຸກຢ່າງກໍຊິຕົກຢູ່ປະມານ 100 ກວ່າໆນີ້ແຫຼະພີ່ນ້ອງເອີຍເນາະ. ບາງທີກໍກາຍ ອັນນີ້ກໍເວົ້າບໍ່ໄດ້ເນາະ. ສັງກະສີກໍບໍ່ຮູ້ວ່າເພິ່ນຂາຍເທົ່າໃດ ຕ້ອງໄປຖາມອີກເນາະ. ເອົາ ໂອເຄພີ່ນ້ອງ ອີກ 5 ມື້ເນາະ ເພິ່ນຈະໄດ້ຕັດໄມ້ເນາະ ເພິ່ນຕັດເສົາ ແລ້ວກະເພິ່ນຈະມາສົ່ງລຽບຮ້ອຍ ແລ້ວເຮົາກໍຊິໄດ້ຈ່າຍເງິນໃຫ້ເພິ່ນເລີຍເນາະ 50 ລ້ານເນາະ. ໂອເຄ ສຳລັບມື້ນີ້ຂໍລາໄປກ່ອນເນາະ. ດຽວພໍ້ກັນໃໝ່ຄລິບໜ້າພີ່ນ້ອງ.